ຮືອນຊານເພິ່ນ ໃສ່ໄມ້ລູກຕິ່ງ ຫຼືວ່າໄມ້ພະນັກ ພີ່ນ້ອງເອີຍ. ເພາະວ່າຊິທາເປັນສີດຳເນາະ ພີ່ນ້ອງເນາະ ດ້ານໜ້າ. ເພາະວ່າຄັນເຮົາຊິໃສ່ເປັນໄມ້ ຢ້ານມັນຜຸພັງ ພີ່ນ້ອງເນາະ. ອັນນີ້ເຮົາໃສ່ເປັນເຫຼັກເລີຍ ເພາະວ່າທາງໜ້າກໍຊິມີໄມ້ພະນັກຄືກັນເນາະ ພີ່ນ້ອງເນາະ. ແມ່ນຢູ່ບໍ່ວັນທອງຫະ? ແມ່ນວັນທອງຢູ່ບໍ່? ໂອ້ ພີ່ນ້ອງເອີຍ ເປັນຊ່າງຈອດບໍ່? ໂອ້ ເຫຼັກ ພີ່ນ້ອງເອີຍ ວັນທອງເນາະ. ນີ້ເພິ່ນຈອດແລ້ວແຫຼະ ເພິ່ນເຊື່ອມແລ້ວແຫຼະ ຮູເຫຼັກໄວ້. ໂດຍ. ສະບາຍດີ ສະບາຍດີ ສູ່ຄູ່ສູ່ຄົນເນາະ ພີ່ນ້ອງເນາະ. ພົບພໍ້ກັບບ່າວພາມີອີກແລ້ວເດີ ພີ່ນ້ອງເດີເນາະ. ຄລິບນີ້ຊອດຮອດເຮືອນແມ່ບິ້ງພີ້ແລ້ວ ພີ່ນ້ອງເອີຍ. ຄລິບກ່ອນໆ ຢູ່ເຮືອນພໍ່ຕູ້ຄູນເນາະ. ເອົາ ຊ່ວງຄລິບມາພີ້ກະຊິມີສຽງລົບກວນແດ່ ປ້າລຸງເອີຍເນາະ ເພາະວ່າຊ່າງເພິ່ນເຮັດວຽກ ພີ່ນ້ອງເອີຍ ເຮັດວຽກເຄື່ອງໄຟຟ້າເນາະ ພີ່ນ້ອງເນາະ. ຕັດຈັກຕັດອີ່ຫຍັງກະຊິມີສຽງລົບກວນແດ່ເດີ ພີ່ນ້ອງເອີຍ. ພໍດີມື້ນີ້ບ່າວພາມີສັ່ງດິນເນາະ ພີ່ນ້ອງເນາະ ມາຖົມໃຕ້ທຸນບ້ານຂອງແມ່ບິ້ງພໍ່ເພັດ ພີ່ນ້ອງເອີຍ. ບໍ່ຮູ້ວ່າໄດ້ຈັກລົດແລ້ວເນາະ ມາອັບເດດເບິ່ງກ່ອນ ຊ່ວງຄ່ອຍຄ່ຳຍາມແລງ ພີ່ນ້ອງເອີຍ. ກັບສັ່ງເຫຼັກມາໃຫ້ຊ່າງແດ່ມື້ເຊົ້ານີ້ ພີ່ນ້ອງເອີຍ. ແລ້ວຊິໄປຖາມວັນທອງກ່ອນເນາະ ເພາະວ່າເຮົາສັ່ງນຳຮ້ານ ເຄີຍສັ່ງ ພີ່ນ້ອງເອີຍ ບໍ່ຮູ້ວ່າເພິ່ນເອົາບິນມາໃຫ້ແລ້ວຫຼືບໍ່ເນາະ. ໂດຍ ເອົາດິນເຂົ້າຖົມໃຕ້ທຸນບ້ານຂອງແມ່ ພີ່ນ້ອງເອີຍ. ດຽວມາອັບເດດທາງພີ້ຄືເກົ່າເນາະ. ເພິ່ນເອົາບານມາແລ້ວບໍ່ເນາະມື້ນີ້ເນາະ ເພາະວ່າໄດ້ຍິນຊ່າງລາວເພິ່ນວ່າຢາກໃສ່ບານ ພີ່ນ້ອງເອີຍ. ໂດຍ ປ້າເນາະ ເຮືອນຊານເພິ່ນໃສ່ໄມ້ລູກຕິ່ງ ຫຼືວ່າໄມ້ພະນັກ ພີ່ນ້ອງເອີຍ. ເພາະວ່າຊິທາເປັນສີດຳເນາະ ພີ່ນ້ອງເນາະ ດ້ານໜ້າ. ເພາະວ່າຄັນເຮົາຊິໃສ່ເປັນໄມ້ ຢ້ານມັນຜຸພັງ ພີ່ນ້ອງເນາະ. ອັນນີ້ເຮົາໃສ່ເປັນເຫຼັກເລີຍ ເພາະວ່າທາງໜ້າກໍຊິມີໄມ້ພະນັກຄືກັນເນາະ ພີ່ນ້ອງເນາະ. ບ່າວພາມີວ່າງາມເນາະ ພີ່ນ້ອງເນາະ. ແລະຕອນນີ້ເພິ່ນຫາກະເອົາດິນເຂົ້າໃຕ້ທຸນບ້ານ ພີ່ນ້ອງເອີຍ. ເຫຼັກຕອບຕາເລີ່ມມາບ ພີ່ນ້ອງເອີຍເນາະ. ໂອ້ໂທ້ ຕອນນີ້ກໍເລີ່ມເປັນຮູບເປັນຮ່າງແລ້ວ ພີ່ນ້ອງເອີຍ. ເລີ່ມເຫັນແບບຕົງປົກເລີຍນະ ພີ່ນ້ອງເນາະ ເຮືອນຊານແມ່ບິ້ງພໍ່ເພັດເພິ່ນ. ຄືຊິແມ່ນຫາກະໄດ້ສອງສາມລົດບໍ່ເນາະ ເພາະວ່າຍັງບໍ່ເຫັນຫຼາຍປານໃດ ພີ່ນ້ອງເອີຍ. ເພາະວ່າເພິ່ນຈອດເຫຼັກເນາະ ເຫຼັກບໍ່ພໍເຊົ້ານີ້ ພີ່ນ້ອງເອີຍ ເຫຼັກບໍ່ພໍແຫຼະ ໃຫ້ສັ່ງເຫຼັກມາຫຼາຍເສັ້ນເຕີບຢູ່ເນາະ ເພາະວ່າເຮົາໄປສັ່ງ ພີ່ນ້ອງເອີຍ. ຊິຂຶ້ນເບິ່ງກ່ອນ ນີ້ເບິ່ງບັນຍາກາດຂ້າງລ່າງກໍງາມສ່ຳນີ້ແລ້ວ ພີ່ນ້ອງເອີຍ. ຂຶ້ນໄປເບິ່ງບັນຍາກາດທາງເທິງບາດນີ້ເນາະ ວ່າຊິເປັນແນວໃດ. ອາດຈະມີສຽງລົບກວນແດ່ເນາະ ປ້າລຸງເນາະ ເພາະວ່າເພິ່ນເຮັດວຽກ ພີ່ນ້ອງເອີຍ. ຊ່າງເພິ່ນໃສ່ແລ້ວເດ້ນີ້ເນາະ ນີ້ ເພິ່ນດັນມາໃຫ້ເຂົ້າໃນ ພີ່ນ້ອງເອີຍ ເພາະວ່າສະບາຍ ເຮົາສັ່ງດິນນຳເພິ່ນລົດໜຶ່ງ 350,000 ແລະເພິ່ນດັນເຂົ້າໃຫ້ພ້ອມ ພີ່ນ້ອງເອີຍ. ຂຶ້ນໄປກ່ອນ ກະຊິຍາກແດ່ ພີ່ນ້ອງເອີຍ ຂຶ້ນກະໄດ້. ບັນໄດສູງແທ້ນີ້ເນາະ ຂຶ້ນໄປຫາຊ່າງກ່ອນ. ອໍໂທ້ ໂທ້ ຈວດຈາດຂະໜາດເນາະ. ປັ້ງ ປົນປັ້ງຢູ່ພີ່ນ້ອງເອີຍ. ແລ້ວເວົ້າຫຍັງກໍຊິບໍ່ໄດ້ຍິນເດີເນາະ. ທາງຊ່າງວັນທອງກໍຊ່າງຈອດເນາະ. ໂອ້ ມັນເປັນໄດ໋ຈອດນີ້ເນາະ. ແມ່ນຢູ່ບໍ່ວັນທອງຫະ? ແມ່ນວັນທອງຢູ່ບໍ່? ໂອ້ ພີ່ນ້ອງເອີຍ ເປັນຊ່າງຈອດບໍ່? ໂອ້ ເກັ່ງເດີພີ່ນ້ອງເອີຍເນາະ. ມັນເປັນເຊື່ອມເຫຼັກພີ່ນ້ອງເອີຍ ວັນທອງເນາະ. ນີ້ເພິ່ນຈອດແລ້ວແຫຼະ ເພິ່ນເຊື່ອມແລ້ວແຫຼະ. ຄັກແທ້ນີ້ເນາະ. ເພາະວ່າຊ່າງເຮືອນບ່າວພາມີກໍມາພີ່ນ້ອງເອີຍ ແຕ່ວ່າມາເບິ່ງພີ້ແດ່ ເບິ່ງເຂົາລາຕີເຮັດຕູບນຳ ມາພີ້ແດ່ນຳເນາະ. ນີ້ແມ່ນຊ່ອງທີ່ວ່າບັນໄດຂຶ້ນເນາະພີ່ນ້ອງ ຊ່ອງເຮົາຍ່າງຂຶ້ນມາແຕ່ໃຕ້ທຸນບ້ານ ແລ້ວກໍຂຶ້ນມາທາງນີ້ເລີຍເນາະ. ມີໄມ້ຂະໜັກຈອດໃສ່ແລ້ວ ແໜ້ນຄັກພີ່ນ້ອງເອີຍ. ມານີ້ເຮົາກໍໃສ່ໜ້າຕ່າງເນາະ ໜ້າຕ່າງທີ່ວ່າບ່າວພາມີລົມກັບແມ່ບິ້ງພີ່ນ້ອງເອີຍ. ໃສ່ໜ້າຕ່າງ ຍ່າງມານີ້ກໍລະບຽງພີ່ນ້ອງ ແບບວ່ານັ່ງຈິບກາເຟເນາະ ບັນຍາກາດຕອນເຊົ້າພີ່ນ້ອງ ເຫັນບັນຍາກາດແບບງາມໆຫັ້ນນະ. ເຮັດຫຍັງນີ້ຊ່າງ? ໂອ້ ອັດຮູເຫຼັກໄວ້. ໂດຍ ສີເຮົານະຍັງຢູ່ບໍ່? ຄືຊິຍັງເນາະ ເພາະວ່າຊ່າງລາວບໍ່ໄດ້ບອກພີ່ນ້ອງເອີຍ ຄືຊິຍັງຢູ່. ມາທີ່ງານໄຟຟ້າໄດ໋ພີ່ນ້ອງເອີຍ. ທາງພຸ້ນງານໄມ້ເນາະ ທາງພຸ້ນງານປູນພີ່ນ້ອງ. ເພາະວ່າຊ່າງລົດເພິ່ນກໍມາເຮັດເຮືອນບ່າວພາມີພີ່ນ້ອງເອີຍ. ມີແຕ່ຊິຖ່າຍໃຫ້ແມ່ເພິ່ນເບິ່ງເນາະ. ແຜ່ນອັນນີ້ເຮົາຄືຊິຍັງເຫຼືອພີ່ນ້ອງເອີຍ. ເພິ່ນແຫຼະຊິພາຂ່າວວັນທອງເພິ່ນຫາມເຂົ້າມາໃນພີ້ກ່ອນ. ມັນຍາວ 9 ແມັດ 10 ແມັດພຸ້ນແຫຼະພີ່ນ້ອງ. ເພາະວ່າຊ່າງເພິ່ນກໍເຮັດວຽກເນາະພີ່ນ້ອງເນາະ ກໍຄືຊິໄດ້ປະມານສາມລົດນີ້ແຫຼະດິນມື້ນີ້ຮະ ເພາະວ່າຕອນນີ້ກໍຄ່ຳແລ້ວ ປະມານ 4 ໂມງກວ່າແຫຼະພີ່ນ້ອງເອີຍ. ນີ້ແມ່ນທາງດ້ານໜ້າເຮົານີ້ກໍແມ່ນລະບຽງເນາະພີ່ນ້ອງເນາະ. ຫຼາຍທ່ານກໍຄິດວ່າຕາມພາບຫາເປັນໄມ້ເນາະພີ່ນ້ອງ ທີ່ຈິງມັນເປັນເຫຼັກເດີພີ່ນ້ອງເອີຍເນາະ ເປັນລະບຽງເຫຼັກ ແຕ່ວ່າເພິ່ນທາສີເອົາເນາະ. ເຮົາຊິຍ້ອມເປັນສີດຳພີ່ນ້ອງເອີຍ. ອັນນີ້ແມ່ນລະບຽງເນາະພີ່ນ້ອງເນາະ ລະບຽງ ແລ້ວກະອັນນີ້ກະເປັນຫ້ອງນອນ ແລ້ວກະເປັນຫ້ອງນອນເນາະ. ທາງກາງນີ້ແມ່ນຫ້ອງໂຖງໃຫຍ່ເລີຍພີ່ນ້ອງເອີຍ. ໄປຫັ້ນກະເປັນລະບຽງເນາະພີ່ນ້ອງເນາະ ຫຼືວ່າບ່ອນຊົມວິວຫັ້ນແຫຼະ. ເພາະວ່າແມ່ເພິ່ນວ່າຢາກໄດ້ແບບບັນຍາກາດລະບຽງພີ່ນ້ອງເອີຍ. ດຽວຊິລົງກ່ອນ ເພາະວ່າຊ່າງເພິ່ນກໍເຮັດວຽກເນາະ. ຂຶ້ນຍາກລົງຍາກພີ່ນ້ອງເອີຍ ໂຕໃຫຍ່. ເພາະວ່າເຮົາຂຶ້ນໄປເທິງແລ້ວມັນບໍ່ໄດ້ຍິນສຽງຫຍັງພີ່ນ້ອງເອີຍ ຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງ. ເອົາ ຈັ່ງໃດກະເລີ່ມຕົ້ນເດືອນໃໝ່ພີ່ນ້ອງເອີຍ ຫາກະໄດ້ 4 ດອນພີ່ນ້ອງເອີຍເນາະ. ຈັ່ງໃດກະຝາກເບິ່ງຄລິບໃຫ້ບ່າວພາມີແດ່ເດີພີ່ນ້ອງເອີຍ. ຄລິບກະວິວບໍ່ຂຶ້ນພີ່ນ້ອງເອີຍ ຄລິບໜຶ່ງກະໄດ້ຢູ່ 3 ດອນເນາະ 2 ດອນ 3 ດອນກະຕື່ມກັນພີ່ນ້ອງເອີຍ. ເອົາ ມີແຕ່ຝາກແມ່ໆ FC ເປັນກຳລັງໃຈໃຫ້ລູກຊາຍຜູ້ນີ້ແດ່ເດີເນາະ. ຄືຊິແມ່ນເພິ່ນເອົາດິນມາອີກພີ່ນ້ອງເອີຍ ໃຫ້ຖ້າເພິ່ນເອົາມາອີກກ່ອນ. ແມ່ນຢູ່ບໍ່? ບໍ່ແມ່ນຂອງເຮົາຊ້ຳ. ກາຍແລ້ວເນາະນີ້. ບໍ່ຮູ້ວ່າໄດ້ຈັກລົດແລ້ວພີ່ນ້ອງເອີຍ ເພາະວ່າຊ່າງເພິ່ນວ່າເຈັດລົດ ມັນຊິພໍບໍ່ເຈັດລົດເນາະ ເພາະວ່າເຮືອນບ່າວພາມີກໍຍັງ 17 ລົດພີ່ນ້ອງເອີຍ. ໜ້າຈະ 20 ພຸ້ນບໍ່ຈັກ ເພາະວ່າທາງພໍ່ກັບແມ່ເພິ່ນໃຫ້ປັບເລີຍພີ່ນ້ອງເອີຍເນາະ ປັບໜ້າດິນດ້ານຂ້າງເຮືອນໃຫ້ມັນແບບສະເໝີກັນ ບໍ່ໃຫ້ມັນຫຼຸບໂນນຫັ້ນນະ. ເພິ່ນເອົາມາເລີຍ. ລົດໜຶ່ງ 350,000 ເພິ່ນປັບໃຫ້ພ້ອມເນາະ. ດິນມັນເຫ່ຍໜ້ອຍໜຶ່ງ ນ້ອງຊາຍ ພາໄທເຮົາມັນເງິງ. ຈັກລົດແຫຼະນ້ອງ? ສາມລົດນີ້. ບໍ່ຮູ້ວ່າໃຜເປັນອ້າຍເປັນນ້ອງເນາະພີ່ນ້ອງ ເອີ້ນຫະເລີຍ. ເພາະວ່າເພິ່ນຊິເອົາເຂົ້າໄດ້ແຕ່ສ່ຳນີ້ເນາະພີ່ນ້ອງ ແລ້ວກະລົດໄຖຈະໄຖເຂົ້າ. ຫາກະໄດ້ສາມລົດນີ້ເພິ່ນວ່າ. ທາງພຸ້ນຮຸບເຄື່ອງຮຸບຂອງອອກມາຢູ່ເບິດແລ້ວພີ່ນ້ອງເອີຍ ຄົນໃນເມືອງເນາະ ເພິ່ນມັກແບບທຳມະຊາດຫັ້ນນະ. ຄືຊິແມ່ນແກ່ມາແຕ່ນອກພຸ້ນແຫຼະພີ່ນ້ອງເອີຍ ເພາະວ່າເພິ່ນອັນປົກຜ້າສະແລນຄັກແນ່ເນາະ. ເພາະວ່າຊ່ວງນີ້ດິນມັນກະຫາຍາກພີ່ນ້ອງເອີຍ ເຂດເຮົາຈະບໍ່ມີ ເພາະວ່າສັ່ງມາແຕ່ບ່ອນອື່ນ ໃນເມືອງພຸ້ນແຫຼະພີ່ນ້ອງ ນອກເມືອງໄປທາງແຄມຂອງພຸ້ນ ເພິ່ນຈົກດິນຂາຍ. ບ່າວພາມີຄິດວ່າບໍ່ພໍດອກພີ່ນ້ອງເອີຍ ເຈັດລົດເນາະ ເພາະວ່າລົດມັນຄ່ອນຂ້າງນ້ອຍແດ່ພີ່ນ້ອງເອີຍ. ແຕ່ວ່າດິນນີ້ງາມເນາະ ເປັນດິນອັນປູກຝັງ. ແຕ່ຊ່ວງບ່າວພາມີຊື້ແຕ່ກ່ອນຫັ້ນ ກໍແບບຊີ້ຄືກັນພີ່ນ້ອງເອີຍ. ແຕ່ຊື້ມານຳ ມັນຄ້າຍວ່າດິນປູກຝັງແມ່ນ ເຮົາປູກຫຍັງກໍງາມຫັ້ນນະ. ລົດໜຶ່ງ 350,000 ເພິ່ນຫຼຸດໃຫ້ພ້ອມພີ່ນ້ອງເອີຍ. ເພາະວ່າແ ວນີ້ມັນກໍຕ່ຳ ພີ່ນ້ອງສັງເກດເບິ່ງເນາະ ຄາເຮືອນແມ່ບິ້ງພໍ່ເພັດໄປຂ້າງນີ້ ມັນຕ່ຳເບິດເລີຍພີ່ນ້ອງເອີຍ. ຫຼັງຈາກວ່າເຮົາເອົາເຂົ້າໃນລຽບຮ້ອຍແລ້ວ ເຮົາຊິປັບດ້ານຂ້າງເນາະ ໃຫ້ມັນພຽງພີ່ນ້ອງເອີຍ. ເວລາຝົນຕົກແລ້ວນ້ຳມັນກໍຈັ່ງບໍ່ອັ່ງເນາະ ມັນກໍຈະບໍ່ຫົ້ງພີ່ນ້ອງເອີຍ. ເຫຼັກທີ່ວ່າສັ່ງມາມື້ເຊົ້ານີ້ 30 ກວ່າເສັ້ນພຸ້ນແຫຼະພີ່ນ້ອງ ເພາະວ່າໂຕກັ້ນຫ້ອງນອນກໍເອົາເປັນເຫຼັກເບິດເລີຍເນາະ ເຮົາໃສ່ເຫຼັກເບິດເລີຍ. ວັນທອງເປັນຊ່າງຈອດພີ່ນ້ອງເອີຍ ຖືວ່າເພິ່ນກໍມີອາຊີບຕິດໂຕແລ້ວເນາະພີ່ນ້ອງເນາະ ທາງສາມີນ້ອງພູວົງເພິ່ນ. ບັນຍາກາດດີ ເພາະວ່າມັນສູງພີ່ນ້ອງເອີຍ. ສ່ວນວ່າໃຕ້ທຸນບ້ານເນາະພີ່ນ້ອງເນາະ ຕາມທີ່ວ່າລົມກັບແມ່ບິ້ງພໍ່ເພັດມື້ຄືນນີ້ ຈະໃສ່ໜ້າຕ່າງໃນທາງກາງພີ່ນ້ອງເອີຍ ຫຼືວ່າປະຕູໃຫຍ່ ປະຕູຫ້ອງນອນພີ່ນ້ອງເອີຍ ປະຕູຫ້ອງນອນ ແລ້ວກະທາງຂ້າງນີ້ຈະໃສ່ໜ້າຕ່າງ ຫຼືວ່າປ່ອງຢ້ຽມ ຂ້າງນັ້ນຂ້າງນີ້ ຕາມຊ່າງລາວເພິ່ນເວົ້າ ແມ່ເພິ່ນກໍວ່າງາມພີ່ນ້ອງເອີຍ ແລະຂ້າງນັ້ນກໍໃສ່ປ່ອງຢ້ຽມເນາະ ພຸ້ນກໍໃສ່. ຂ້າງຫ້ອງນີ້ຫາເປັນຫ້ອງຄົວພີ່ນ້ອງເອີຍ ຫ້ອງຄົວ ແຕ່ວ່າທາງອອກເຮືອນຄົວນະທາງນັ້ນເນາະ. ນັ້ນແມ່ນຫ້ອງນ້ຳເດີພີ່ນ້ອງເອີຍ ໂຊນຫ້ອງນ້ຳ ເພາະວ່າຫ້ອງນ້ຳນະຈະມີຫ້ອງນ້ຳລຸ່ມ ແລ້ວກໍຫ້ອງນ້ຳເທິງພີ່ນ້ອງ. ເກັບເຄືອອອກກ່ອນ ນີ້ຈະສອດໃສ່ກັນແບບຊີ້ເນາະ. ນີ້ແຫຼະຫ້ອງນ້ຳ ຫ້ອງນ້ຳເທິງ ຫ້ອງນ້ຳລຸ່ມ. ຊ່າງລົດກະລຸຍເຮືອນຫຼັງນີ້ພີ່ນ້ອງເອີຍ ມຸງຫຼັງຄາເຮືອນຂ້າງຂອງຕູ້ຄຳນີ້ເນາະ. ວັນທອງເອີຍ ຢາກໄດ້ຫຍັງໂທເດີ. ຍັງບໍ່ໄດ້ບໍ່ບານ? ບານປະຕູຍັງບໍ່ໄດ້ບໍ່? ມື້ອື່ນພຸ້ນແຫຼະເນາະ. ເພາະວ່າເພິ່ນຢາກໄດ້ຫຍັງເພິ່ນຊິໂທພີ່ນ້ອງເອີຍ. ເອົາ ມີດ້ານຂ້າງດ້ານຫຼັງເນາະ. ງາມໆ ພີ່ນ້ອງເອີຍ. ແຕ່ມາເຮືອນແມ່ຕູ້ກະໃສ່ກຸນແຈໄວ້ພີ່ນ້ອງເອີຍ ເພາະວ່າເພິ່ນໄປເຕົາຖ່ານພຸ້ນແຫຼະເນາະ ຍັງເຮັດຖ່ານຄືເກົ່າ. ໃຫ້ນ້ຳເພິ່ນໃສແລ້ວເດີພີ່ນ້ອງເອີຍ ນ້ຳແມ່ຕູ້ຄຳ ໃຊ້ໄດ້ແບບປົກກະຕິແລ້ວເນາະ ໃສງາມແລ້ວ ເພາະວ່າ ຄືໄດ້ຍິນວ່າບ່າວເກັ່ງເພິ່ນລ້າງແທ້ງໃຫ້ບໍ່ ຫຼືວ່າຈັ່ງໃດນີ້ແຫຼະ. ມັນໃສແບບປົກກະຕິແຫຼະ ຄືນ້ຳບ່າວພາມີພີ່ນ້ອງນີ້ເນາະ. ຫຼືວ່າເຮືອນແມ່ຕູ້ຄຳກໍສຳເລັດແລ້ວພີ່ນ້ອງເອີຍ. ເພິ່ນປູກບັກຫຸ່ງໄດ໋ແມ່ຕູ້ຄຳນີ້. ຜັກເພິ່ນກໍງາມຢູ່ພີ່ນ້ອງເອີຍ. ໂດຍ ໄປຊະພີ່ນ້ອງເອີຍເນາະ ຄລິບນີ້ບ່າວພາມີກໍຊິໄດ້ຂໍຈົບຄລິບກ່ອນ. ຈັ່ງໃດກໍຂອບບຸນຂອບຄຸນຫຼາຍໆເດີເນາະ ທາງແມ່ບິ້ງກັບພໍ່ເພັດພີ່ນ້ອງເອີຍ. ພໍ່ກັບແມ່ຢູ່ທາງຕ່າງປະເທດພຸ້ນແຫຼະເນາະ ທີ່ວ່າໄວ້ວາງໃຈລູກ ເບິ່ງແຍງເຮືອນຊານໃຫ້ເນາະ ຊື້ເຄື່ອງຊື້ຂອງ. ເພາະວ່າມື້ນີ້ກໍສັ່ງເຫຼັກມາໃຫ້ຊ່າງພີ່ນ້ອງເອີຍ. ແຕ່ວ່າຮ້ານຂາຍເຫຼັກກໍລຶ້ງກັນ ແລ້ວກໍບໍ່ທັນເຮັດບິນມາໃຫ້. ຄັນວ່າເພິ່ນເອົາບິນໃຫ້ກໍຊິແຈ້ງທາງພໍ່ກັບແມ່ເພິ່ນອີກຄັ້ງ. ແລ້ວກໍເພິ່ນໃຫ້ບ່າວພາມີເບິ່ງເລື່ອງຖົມດິນນີ້ແຫຼະພີ່ນ້ອງເອີຍ ຖົມໃຫ້ມັນສູງເພິ່ນວ່າ. ແບບເວລາຝົນຕົກຝົນຫຍັງກໍບໍ່ຢາກໃຫ້ນ້ຳມັນໄຫຼມາໃສ່ເຮືອນພີ່ນ້ອງເອີຍ. ໂດຍ ຈັ່ງໃດກໍຂໍອວຍພອນອວຍໄຊເນາະ ໃຫ້ພໍ່ກັບແມ່ຢູ່ດີມີແຮງເດີພໍ່ແມ່ເອີຍເນາະ. ເຮືອນຊານກໍງາມຫຼາຍ. ບໍ່ໄດ້ຄິດພີ່ນ້ອງເອີຍວ່າຈະອອກມາງາມ ແລ້ວກະຂະໜາດນີ້ເນາະ ເພາະວ່າຊ່າງຄົນລະຊ່າງກັບຊ່າງຊຸດກ່ອນພີ່ນ້ອງເອີຍ. ແຕ່ຊ່າງນີ້ເພິ່ນມາດັດແກ້ແບບ ມາແບບ ຄັນຊິເວົ້າກະຣີໂນເວດໄວພີ່ນ້ອງເອີຍ. ເນາະ ແບບເຮັດຊົງໃໝ່ພີ່ນ້ອງເອີຍເນາະ ກໍເລີຍວ່າໄດ້ຜົນຮັບທີ່ໄດ້ກໍງາມແບບຊີ້ແຫຼະພີ່ນ້ອງເອີຍ. ໂດຍ ຈັ່ງໃດກໍຂອບບຸນຂອບຄຸນພໍ່ກັບແມ່ຫຼາຍໆເນາະ ໃຫ້ຢູ່ດີມີແຮງເດີເນາະ ພົບພໍ້ແຕ່ສິ່ງດີໆເຂົ້າມາ. ພໍ່ແມ່ເຮັດທຸລະກິດການງານຄ້າຂາຍອັນໃດກໍຂໍໃຫ້ພໍ່ແມ່ຂຶ້ນໃຫ້ເກີນເນາະ ໃຫ້ລ່ຳລວຍ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານເດີພໍ່ເດີເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ເອົາ ພີ່ນ້ອງເອີຍ ຮັກແພງບ່າວພາມີກໍເບິ່ງຄລິບໃຫ້ແດ່ເດີເນາະ ບໍ່ຂໍຫຼາຍດອກພີ່ນ້ອງເອີຍ ຂໍຈັກ 4-5 ພັນວິວກໍພໍໄດ້ຕື່ມກັນ ຜູ້ເລັກຜູ້ນ້ອຍເນາະພີ່ນ້ອງເນາະ. ຊ່ວງນີ້ກະຄົນເບິ່ງໜ້ອຍແຮງພີ່ນ້ອງເອີຍ ຊ່ອງບ່າວພາມີ ລາຍຮັບເຮົາກະຄລິບໜຶ່ງກໍໄດ້ 2-3 ດອນພີ່ນ້ອງເອີຍ. ເອົາ ດີກວ່າເຮົາບໍ່ໄດ້ເຮັດຫຍັງພີ່ນ້ອງເອີຍ ເກັບຫ້າເກັບສິບໄປເນາະ. ໂດຍ ໄປ ສຳລັບຄລິບນີ້ໄປເລີຍເດີພີ່ນ້ອງເດີເນາະ ພົບພໍ້ຄລິບໜ້າ ຄລິບນີ້ສະບາຍດີພີ່ນ້ອງ.